ສະບາຍດີ, ມື້ນີ້ເຮົາຊິມາໄລຟ໌ສົດການປະກອບຈານດາວທຽມ ແລະ ຕິດຕັ້ງຈານດາວທຽມເປັນແນວໃດ, ເຊີນຕິດຕາມຮັບຊົມໄດ້ເນາະ. ຕອນນີ້ປະກອບຂາຈານເຂົ້າກັນ. ບ່ອນໂຕຈັບເຄື່ອງດູດສັນຍານທາງນອກ. ຫຼັງຈາກນັ້ນກໍໄປຈັບຕິດໃສ່ໃບຈານ. ຈານໂຕນີ້ເປັນຈານດາວທຽມລາວ. ປ້ອນນັອດທາງໃນອອກທາງນອກ ເພື່ອຄວາມສວຍງາມ. ຈັບນັອດສີ່ໂຕ. ຜູ້ໃດບໍ່ເຄີຍປະກອບ ກໍຮຽນປະກອບໄປນຳ. ເຮົາຈະເປັນ ເມື່ອເວລາເຮົາຊື້ມາ ເຮົາຈະມາປະກອບເອົາເອງ. ຕໍ່ໄປປະກອບໂຕປັບ ປັບ ມຸມຂອງຈານ. ໂຕນີ້ສາມາດເຄື່ອນເໜັງໄປໄດ້ເນາະ. ສາມາດເຄື່ອນເໜັງໄດ້ໂຕນີ້. ຕໍ່ໄປປະກອບຈັບ ຕົວຫົວດູດຢູ່ທາງນອກ. ສະບາຍດີ, ມື້ນີ້ເຮົາຊິມາໄລສົດການຕິດຕັ້ງຈານດາວທຽມ. ປິ່ນໄປທາງທິດຕາເວັນອອກ. ກໍເລີ່ມອອກໄປແລ້ວເນາະ, ຖືວ່າຕິດຕັ້ງເປັນທີ່ຮຽບຮ້ອຍແລ້ວຕົວນີ້. ເຂົ້າໄປໃນ information ເພື່ອຊອກເບິ່ງວ່າສັນຍານມັນຂຶ້ນສ່ຳໃດ.